ສະບາຍດີ ສະບາຍດີ ສາວສວນອຸນວົງຟາມ. ມື້ນີ້ເຮົາກໍຈະມາອັບເດດລູກກົບເນາະ ທີ່ວ່າເຮົາຈັບມາເພາະພັນ ແລ້ວກໍຈະມາສອນວິທີໃຫ້ອາຫານລູກກົບເນາະ ວ່າເຮົາມີສ່ວນປະສົມຫຍັງແດ່ ແລ້ວກໍຈະມາສອນວິທີດູແລລູກກົບນ້ອຍເນາະ ລູກກົບແລກເກີດ ວ່າເຮົາດູແລ ແລ້ວກໍຮັກສາກັນແບບໃດເນາະ. ໄປ ມາຖາມແມ່ຄູນເນາະ ເພາະວ່າແມ່ຄູນເປັນຜູ້ດູແລທັງເບິດເລີຍ ຕັ້ງແຕ່ວິທີຈັບແມ່ພັນ ແລ້ວກໍເພາະພັນເລີຍເນາະ. ມາ ມາ ສະບາຍດີ ສະບາຍດີ. ມື້ນີ້ເຮົາມາເຮັດຫຍັງ? ຊິມາໃຫ້ອາຫານລູກກົບນ້ອຍເຮົາເນາະ. ກ່ອນອື່ນປະສົມກໍມີແຕ່ຫົວອາຫານທີ່ວ່າເຮົາໝ່າໄວ້ ແລ້ວກໍໄຂ່. ອາຫານນີ້ເຮົາ ຫົວອາຫານນີ້ເຮົາໃຊ້ເປັນຫົວອາຫານຕົວໃດ? 82112. 82112 ເນາະ ຄືວ່າ ຂອງອາຫານກົບນ້ອຍ ອາຫານກົບນ້ອຍເລີຍແມ່ນບໍ່? ແມ່ນ. ກ່ອນອື່ນນີ້ເຮົາເຮັດຈັ່ງໃດກ່ອນກັບຫົວອາຫານ? ເຮົາຈະມາໝ່າ ມາໝ່າແມ່ນບໍ່? ແມ່ນ ໝ່າໃຫ້ມັນໄດ້ກັນ ແລ້ວເຮົາກໍຈະມາທຸບໄຂ່ນີ້ໃສ່ເນາະ ເພື່ອໃຫ້ມັນຄາວ ຫຼືວ່າໃຫ້ລູກ ກົບໄດ້ກິນເນາະ. ແມ່ນ ມັນມາກິນນີ້ ເຮົາກໍຊິວິທີເຮົາມາໃສ່ນີ້ ເຮົາຈະເອົາໄຂ່ໃສ່ເລີຍ. ເຮົາຈະບໍ່ໃສ່ຫຼາຍເນາະ ເພາະວ່າລູກກົບເຮົາມັນກຳລັງນ້ອຍໆຢູ່. ມື້ທຳອິດນີ້ເຮົາຊິໃຫ້ປະມານປັນໜຶ່ງກ່ອນ ແລ້ວເຮົາມາສັງເກດມື້ຕໍ່ໄປວ່າມັນເບິດບໍ່ ປັນໜຶ່ງທີ່ວ່າເຮົາໃຫ້ຫັ້ນ. ຄັນວ່າຖ້າມັນເບິດແລ້ວ ມື້ໜ້າເຮົາຈະເພີ່ມເປັນສອງປັນເນາະ. ເພາະວ່າອາຫານກົບອັນນີ້ ໂຕນີ້ເຮົາຈະໃສ່ດິບເລີຍ ເພາະວ່າໃຫ້ມັນຄາວ ໃຫ້ລູກຮວກເຮົາມາຈືນະ ເຮົາກໍຈະມາປັ້ນ ມາປັ້ນນີ້ ແລ້ວເຮົາກໍຈະຖິ້ມປະໄວ້ເລີຍ ເພາະວ່າບໍ່ນີ້ຂອງເຮົາມັນມີຫຼາຍ ເຮົາຈະໃຫ້ສອງປັນເນາະ. ລູກກົບນ້ອຍຫຼາຍແທ້ຫຼາຍວ່າກໍທຸກຄົນ ແມ່ ບໍ່ຮູ້ວ່າທຸກຄົນຈະເຫັນບໍ່ ເປັນດຳໆນີ້ແມ່ນເບິດເລີຍເນາະ. ນີ້ ລູກກົບນ້ອຍເບິດເລີຍ ເປັນເມັດເປັນເມັດເລີຍທຸກຄົນ. ລະຄືເຮົາເຮັດແບບນີ້ລະ ເຮົາສາມາດປ່ຽນນ້ຳມັນອອກໄດ້ບໍ່? ຖ້າສົມມຸດວ່າເຮົາໃຫ້ອາຫານແລ້ວລະມັນເປື້ອນ ຫຼືວ່າມັນມີເສດຂີ້ເຫຍື້ອນີ້ ເຮົາສາມາດປ່ຽນໄຫຼນ້ຳອອກໄດ້ບໍ່? ໄດ້ ໄດ້ ແຕ່ວ່າເຮົາຕ້ອງໄດ້ຕອງດີໆ ຕ້ອງໄດ້ມີອັນ ມີຜ້າ ຕາໜ່າງ ຫຼືວ່າຜ້າເນາະ ມາໂຕ້ງແມ່ນບໍ່? ແມ່ນ. ໂອ້ ເອົາ ໂຕນີ້ເຮົາຈະໃຊ້ສອງປັນເນາະ ຖືວ່າພໍແລ້ວ. ແລ້ວມັນກະຈາຍໄປ ແລ້ວມັນກໍຈະມາຈືກິນຫັ້ນ ກິນອາຫານ. ແລ້ວຄືຂອງເຮົານີ້ ຈັກມື້ນີ້ປ່ຽນນ້ຳເທື່ອໜຶ່ງນີ້? ໂຕນີ້ອີກປະມານ 10 ມື້ເຮົາຈະປ່ຽນ. ອໍ ເພາະວ່າຍັງເປັນກົບນ້ອຍຢູ່ແມ່ນບໍ່? ຍັງເປັນລູກຮວກນ້ອຍນີ້ ແຕ່ລະບໍ່ລະບໍ່ເຮົາຈະໃສ່ ບໍ່ນີ້ເຮົາຈະໃສ່ປັນໜຶ່ງ. ຖືວ່າປີນີ້ອັນໄດ້ຫຼາຍເນາະ ເພາະວ່າເຮົາເອົາແຕ່ຝົນທຳອິດເລີຍ ຕັ້ງແຕ່ເດືອນ 2. ປີນີ້ຊິໄດ້ຫຼາຍ ແມ່ນເບິດແຫຼະ. ເຮົາໄດ້ຈັກບໍ່ລະນີ້ມື້ນີ້? ໄດ້ຫ້າບໍ່ລະ. ໄດ້ຫ້າບໍ່ລະ. ແມ່ນ. ໂອ້ ໂຕລູກກົບນີ້ແມ່ນໂຕຂອງທີ່ວ່າເຮົາຈັບມາຕັ້ງແຕ່ເດືອນ 2 ພຸ້ນແມ່ນບໍ່? ແມ່ນ. ໂອ້ ເພາະວ່າມັນຫາກໍມີຝົນມື້ຫວ່າງສົງການນີ້ເດ້ ມັນຫາກໍແຕກແມ່ນບໍ່ນີ້? ແມ່ນ ແລ້ວມັນຫາກໍຈະແຕກ. ໂຕໃດທີ່ວ່າມີນ້ອຍເຮົາກໍຈະໃສ່ນ້ອຍເນາະ. ແມ່ນ. ໃນລູກກົບເນາະ ທຸກຄົນຍັງເປັນຮວກຢູ່ເດີນີ້. ລູກຮວກ ລູກອອດ ລູກອອດ ຍັງເປັນລູກອອດຢູ່ພຸ້ນ. ໂອ້ ບັກດຳໆເລີຍພຸ້ນ. ແລ້ວບາດນັ້ນຫົວອາຫານມັນກໍຈະເປື່ອຍ ແລະ ລະລາຍ ແລ້ວມັນກໍຈະມາຕອດກິນເນາະ. ແມ່ນ. ກໍຄືວ່າເຮົາສັງເກດເອົາເນາະ ຖ້າຫົວອາຫານເບິດແລ້ວເຮົາຄ່ອຍເອົາມາໃຫ້ອີກເທື່ອໜຶ່ງ. ແມ່ນ. ຄັນສົມມຸດມື້ນີ້ເຮົາໃສ່ປັນໜຶ່ງເນາະ ຖືວ່າມັນກິນໝົດຊິ ມື້ອື່ນເຮົາກໍຈະເພີ່ມເປັນສອງປັນ. ຄັນຖ້າເຮົາໃຫ້ກິນຫຼາຍເກີນກໍບໍ່ໄດ້ ເພາະວ່າລູກຮວກເຮົາມັນຈະກິນອີ່ມຫຼາຍ ມັນຈະທ້ອງ ມັນຈະເຮັດໃຫ້ມັນຕາຍງ່າຍ. ເພາະວ່າເຮົາເຮັດນ້ອຍໆກ່ອນ ເພາະວ່າເຮົາກໍມີປະສົບການມາ ເຮັດໄດ້ມາປີທີສອງແລ້ວປີນີ້ ຖືວ່າເຮົາໄດ້ມີປະສົບການລະ. ລະຫຼັງຈາກທີ່ວ່າລູກຮວກໄຂ່ແລ້ວ ລະເຮົາຍັງຈະໄດ້ເຮັດຝົນທຽມບໍ່? ບໍ່ ບໍ່ເຮັດ. ຈົນມັນຈົນໃຫຍ່ພຸ້ນແມ່ນບໍ່? ແມ່ນ ຈຶ່ງໄດ້ເຮັດ. ໄປ ບາດນີ້ໄປເບິ່ງບໍ່ນັ້ນ ບາດນີ້ບໍ່ນັ້ນຫັ້ນໃຫຍ່ ໃຫຍ່ເຕີບແລ້ວ. ບໍ່ນີ້ຍັງບໍ່ທັນມີແມ່ນບໍ່? ແມ່ນ. ເອີ ບໍ່ນີ້ເຮົາສະຕັອກໄວ້ຊື່ໆເນາະ ບັດຖ້າມັນໃຫຍ່ແລ້ວເຮົາກໍຈະແຍກອອກ. ບໍ່ນີ້ຕ້ອງໄດ້ເອົາຕະແໜ່ງອັດໄວ້ເນາະ ຫຼືວ່າແຫ່ ບໍ່ເຊັ່ນລະລູກນົກມາສັບກິນເບິດ. ໂຕນີ້ຫັ້ນຫຼາຍເນາະ ໂຕນີ້ເຮົາຈະໃສ່ປະມານສາມປັນບໍ່? ແມ່ນ. ຄັນເຮົາໃສ່ຫຼາຍມັນກໍຈະເຮັດໃຫ້ນ້ຳເສຍ ເພາະວ່າມັນກິນອາຫານອັນນັ້ນ ເພາະວ່າເຮົາຖ່າຍບໍ່ທັນໄດ້ ຖ່າຍນ້ຳບໍ່ທັນໄດ້. ມັນໂຕນ້ອຍໆເນາະ ຄັນປ່ອຍນ້ຳໄປນີ້ໄປເບິດເລີຍ. ແມ່ນ. ຕ້ອງໄດ້ມີຜ້າຫໍ່ດີໆ. ຈະໃສ່ສາມປັ້ນ ເພາະວ່າໂຕນີ້ມັນຫຼາຍ ລູກມັນກຳລັງບອດແບດໆ ແຕ່ວ່າເຮົາດູແລ ເຮົາຈະບໍ່ໃສ່ນ້ຳຫຼາຍ. ໃສ່ນ້ອຍໆເນາະ. ແມ່ນ ຄັນຖ້າເຮົາໃສ່ນ້ຳຫຼາຍ ມັນຈະສະໝັກນ້ຳ ມັນຈະເຮັດໃຫ້ລູກກົບເຮົາຕາຍ. ຈະໃສ່ ປະມານເຄິ່ງໜຶ່ງ ປະມານ 30 ເຊັນ ຫຼັງຈາກຢູ່ບໍ່ ພໍໃຫ້ມັນບອດຂຶ້ນບອດລົງໄດ້. ຄັນໃສ່ເກີນຫຼາຍ ມັນຊິສຳລັກນ້ຳ. ລະແມ່ມັນເດ ແມ່ໂຕຊຸມນີ້ເດ ເຮົາຈະໄດ້ແຍກອອກບໍ່? ແມ່ນ ເຮົາຈະເກັບໄປປ່ອຍຄືນທຳມະຊາດເນາະ ໂຕນີ້. ຖືວ່າໄຂ່ເທື່ອໜຶ່ງກໍແລ້ວເລີຍບັດນີ້. ແມ່ນ. ໂອ້ ຄິດວ່າຈະມີໄຂ່ຕໍ່ອີກ ບໍ່ໄຂ່ແລ້ວແມ່ນບໍ່? ໄຂ່ແລ້ວ ເຮົາຈະເກັບໄປປ່ອຍລະນີ້ ໂຕນີ້. ແຕ່ວ່າເຮົາຊິເອົາອີກລະດູໜຶ່ງ ບາດຝົນຕົກ. ຝົນຕົກມາອີກ ເຮົາຕ້ອງໄດ້ໄປກ້ານເອົາແຕ່ກາງຄືນ. ແມ່ນ. ແມ່ນບໍ່? ແມ່ນ. 3-4 ໂມງຝົນຕົກນີ້ ເຮົາຕ້ອງໄດ້ໄປກ້ານເອົາເລີຍ. ແມ່ນ. ເຮົາໄປເກັບມາຊຸດນັ້ນຫັ້ນ ຕ້ອງໄດ້ມີຝົນທຽມໃຫ້ເນາະ. ແມ່ນ. ມັນຈຶ່ງເກີດ. ນີ້ ອັນນີ້ມັນກະຖືວ່າຍັງເປັນໄຂ່ອ່ອນຢູ່ນີ້ນະ. ວ່າ ມັນບໍ່ທັນພ້ອມແຕກນີ້ ໂຕນີ້ນະ. ຍັງບໍ່ທັນອອກ. ເພາະວ່າອາຍຸເພິ່ນຍັງບໍ່ທັນ ລູກເພິ່ນບໍ່ທັນແກ່ຢູ່ໃນທ້ອງ. ຈະຈົ່ງໄວ້ກ່ອນເນາະ ໂຕໃດທີ່ວ່າຍັງມີໄຂ່ ເຮົາກໍຈະແຍກໄວ້ອີກຕ່າງຫາກ. ໂຕນີ້ແທ້ຖືວ່າເຮົາເອົາແລ້ວສຳເລັດແລ້ວ ເຮົາຈະໄປປ່ອຍເລີຍເນາະມື້ນີ້. ຖືວ່າແລ້ວແລ້ວແມ່ນບໍ່? ບໍ່ນີ້ ບໍ່ນີ້ຖືວ່າແລ້ວລະ ໂອເຄລະ. ໂຕນີ້ແມ່ພັນພໍ່ພັນຢູ່ໃນນີ້ເລີຍເນາະ. ແມ່ນ. ເພາະວ່າຈະປະສົມ ແມ່ໜຶ່ງກໍຖືວ່າໄດ້ຫຼາຍໂຕເຕີບ. ແມ່ນ ນັບບໍ່ຖ້ວນເລີຍ. ຕ້ອງໄດ້ກັນແສງໄວ້ຕະຫຼອດແມ່ນບໍ່? ເພາະວ່າເຮົາຈະບໍ່ເຮັດໃຫ້ມັນແດດ ຮ້ອນຫຼາຍ. ຄັນຮ້ອນຫຼາຍກໍບໍ່ໄດ້ເນາະ. ແມ່ນ. ແລ້ວຊຸມແມ່ນີ້ ຫຼັງຈາກທີ່ເພາະພັນແລ້ວ ແລ້ວກໍຈະປ່ອຍທຳມະຊາດເລີຍບໍ່ ຫຼືວ່າ ແມ່ນ ກັບໄປໃສ່ຄອກຄືເກົ່າ? ຈະປ່ອຍທຳມະຊາດເລີຍ. ປ່ອຍທຳມະຊາດເລີຍເນາະ. ແມ່ນ. ແລ້ວກໍເອົາໂຕຊຸມເກີດໃໝ່ພີ້ຂຶ້ນມາ. ແມ່ນ. ເພາະວ່າເຮົາຊິກຽມໃສ່ລູກຮວກເຮົາ ເພາະວ່າມັນຫຼາຍ ເຮົາກໍຈະໄດ້ມາຄັດແຍກ. ເພາະວ່າຄັນມັນຫຼາຍເກີນ ມັນກໍຈະບໍ່ໃຫຍ່ເນາະ. ເຮົາມີແຜນຢາກຂາຍລູກຮວກບໍ່ປີນີ້? ປີນີ້ໜ້າວ່າຈະຂາຍປີນີ້ນະ. ເພາະວ່າຖືວ່າຫຼາຍຢູ່ເດ້ເນາະ. ແມ່ນ ຖືວ່າຫຼາຍ ເຮົາຊິໄດ້ຂາຍພຸ້ນແຫຼະປີນີ້ ເຮົາກໍວ່າຊິໃຫ້ມັນໄດ້ຂາຍ. ບໍ່ ຖືວ່າຈັກນີ້ ຢູ່ນີ້ມີຈັກບໍ່ນີ້? ສອງ ສີ່ ຫົກ ແປດ ມີ 13 ບໍ່. ມີ 13 ບໍ່ ກໍຖືວ່າມັນຈະໃຫ້ມັນໄດ້ເຕັມເບິດທຸກບໍ່ເລີຍແມ່ນບໍ່? ແມ່ນ. ເພາະວ່າເຮົາໄວ້ຫຼາຍເກີນ ມັນກໍຈະບໍ່ໃຫຍ່ເດ້. ຄັນເຮົາບໍ່ແຍກອອກ ຕ້ອງໄດ້ແຍກອອກແດ່ແມ່ນບໍ່? ແມ່ນ. ແລ້ວມັນກໍຈະກິນກັນແດ່. ແມ່ນ. ບາງໂຕທີ່ກິນອາຫານອີ່ມ ມັນຈະໂຕໃຫຍ່ກວ່າ ແລ້ວມັນກໍຈະມາກັດຂາໂຕນ້ອຍ. ແມ່ນ. ກໍຄືໄດ້ໃຫ້ບໍ່ລະໜ້ອຍນ້ອຍເນາະທຸກຄົນ. ຖ້າໃຜມີພື້ນທີ່ຫຼາຍນີ້ແຮ່ງເປັນການດີເນາະ ຖ້າຈະລ້ຽງກົບ. ແມ່ນ. ບັດນີ້ເຮົາມາເບິ່ງອີກບໍ່ໜຶ່ງນີ້ ບໍ່ຫຍັງນີ້? ບໍ່ນີ້ເປັນບໍ່ຫອຍ ບໍ່ເພາະພັນຫອຍເນາະ. ປີນີ້ກໍຖືວ່າໄດ້ຫຼາຍກວ່າທຸກຄົນ ມີແຕ່ລູກນ້ອຍພຸ້ນນະ. ເຮົາເອົາຜັກບົ້ງແຊ່ໄວ້ນີ້ເນາະ ໃຫ້ມັນແຫ້ນກິນ. ຫອຍເຮົາໄວ້ໂຕຕຸ້ຍເບິ່ງ ໂຕນີ້ ນີ້ ໂຕຕຸ້ຍ ຕຸ້ຍກວ່າທຸກຄົນນີ້ນະ ຫອຍເຮົານະ. ທີ່ຈິງມັນເປັນເປືອກສີທອງນະ ແຕ່ວ່າມັນອັນຂີ້ນະ ມັນຖືກ ເຮົາອັນກິນຜັກບົ້ງຫຼາຍ. ໂຕບັກຕຸ້ຍໆ ຫວານແນ່ເນາະຫອຍອັນນີ້. ແມ່ນ. ອັນນີ້ເຮົາຈະເອົາໄປຫຍັງນີ້ ເອົາໄປໃສ່ຕຳໃຫ້ລູກຄ້າ. ແມ່ນ. ເປັນຫອຍຢູ່ສວນເຮົາເລີຍ ເຮົາຈະຕົ້ມລ້າງສະອາດດີໆເນາະທຸກຄົນ. ລະໄຂ່ຫອຍນີ້ເດ ເຮົາເພາະພັນຈັ່ງໃດນີ້ ໄຂ່ຫອຍ? ໄຂ່ຫອຍນີ້ເຮົາຈະໄປອັນເກັບໃສ່ກະເຊາະໄວ້. ແລ້ວມັນກໍຈະເອົານ້ຳໃສ່ທາງລຸ່ມ ແລ້ວເຮົາກໍເອົານັ້ນຢອງເທິງ ເຮົາເປັນຕາໜ່າງຈັ່ງຊີ້ ເຮົາຢອງໄວ້ເທິງ ແລ້ວມັນກໍແຕກລົງໄປເລີຍ ບໍ່ໄດ້ຍາກ. ເພາະຫອຍນີ້ຖືບໍ່ຍາກເນາະ. ງ່າຍ ແມ່ນ ກໍຖືວ່າກົບນີ້ຍັງຖືວ່າໄດ້ອະນາໄມຫຼາຍຢູ່. ຫອຍນີ້ສະບາຍ ຫອຍ. ໂຕແມ່ມັນນີ້ ຖ້າເອົາມາຂັງໄວ້ແນວນີ້ ເຮົາຕ້ອງໄດ້ປ່ຽນນ້ຳທຸກມື້ບໍ່ ຫຼືວ່າອາທິດໜຶ່ງຄ່ອຍປ່ຽນເທື່ອໜຶ່ງ? ນ້ຳນີ້ບະມື້. ບະມື້ແມ່ນບໍ່? ແມ່ນ ເພາະວ່າເຮົາໃຫ້ອາຫານເດ້. ໃຫ້ອາຫານມັນ ມັນຄືອັນນັ້ນ ແຕ່ວ່າຊ່ວງນີ້ເພິ່ນກໍບໍ່ຢາກກິນອາຫານປານໃດ ເພາະວ່າມັນ ເລີ່ມລະດູເຂົ້າກັບແດ່. ໂອ້ ເຂົ້າກັບແລ້ວກໍເລີ່ມໄຂ່ແລ້ວ. ຫົວອາຫານລະບໍ່ຄ່ອຍກິນປານໃດ ເພາະວ່າຄັນເຮົາຫວ່ານແລ້ວມັນກໍຈະນ້ຳເນົ່າເສຍ. ເພາະວ່າເຮົາສັງເກດເບິ່ງແຕ່ລະມື້ເກືອແລ້ວມັນ ເບິ່ງອາຫານມັນຈະຟູຢູ່ເດ້. ແຕ່ວ່າຊ່ວງນີ້ບໍ່ເປືອງປານໃດຫົວອາຫານ ທີ່ວ່າໃຫ້ພໍ່ພັນມັນ ແຕ່ສະເພາະພໍ່ພັນກົບ. ພໍ່ພັນແມ່ພັນເນາະ. ແມ່ນ ຕົວອື່ນເຮົາກໍບໍ່ໄດ້ໃຫ້ກິນເລີຍ ເປັນທຳມະຊາດເລີຍ. ແລ້ວຝົນປະມານເດືອນ 5 ນີ້ຊິມີອີກບໍ່ ຈຶ່ງຊິໄດ້ເກັບລູກຄວກອີກເດ? ມີ ໜ້າຈະມີແລ້ວ ເດືອນ 5 ເດືອນ 6 ເດືອນ 5 ເດືອນ 6 ນີ້ໄດ້ເອົາອີກແມ່ນບໍ່? ແມ່ນ ໄດ້ເອົາອີກ. ໂອ້ ຕ້ອງໄດ້ຂະຫຍາຍຕົວະຕິ ຄັນຊັ້ນ. ແມ່ນ ຊິຂະຫຍາຍອີກ ຕໍ່ລົງໄປອີກ. ເທື່ອໄປຮອດພຸ້ນ ຊຸມນີ້ກໍໃຫຍ່ແລ້ວ ເຮົາກໍໄດ້ປ່ອຍແລ້ວແມ່ນບໍ່? ແມ່ນ ແມ່ນ. ໂຕຊຸມທີ່ວ່າເຮົາເພາະຫັ້ນ ໜ້າຈະໃຫຍ່ແລ້ວເນາະ ເພາະວ່າເດືອນນີ້ກໍຫາເດືອນ 4 ໄປຮອດເດືອນ 6 ພຸ້ນກໍເປັນ 2 ເດືອນລະ. ແມ່ນ ກົບເຮົາກໍໃຫຍ່ລະ ກໍຖືວ່າພໍດີໂຕເດືອນ 6 ມາຈັບມາຂັງອີກ ຊຸມນັ້ນກໍພໍດີໄດ້ປ່ອຍເລີຍເນາະ. ແມ່ນ. ໂອ້ ແຜນກໍມີ ຜູ້ໃດນັ້ນເຮົາກໍຊິມີການຕະຫຼາດຊິຂາຍ. ຊິຂາຍອອກແມ່ນບໍ່? ແມ່ນ ເພາະວ່າຫຼາຍເຫຼືອເຫດລະ. ແມ່ນ. ໂຕຊຸມປີກາຍນີ້ກໍຍັງເຕັມສວນລະ. ແມ່ນ ຝົນຕົກກີ້ນີ້ ໂອ້ ບໍ່ທຳມະດາ. ຂຶ້ນຮອດເທິງເຮືອນ ຂຶ້ນຮອດເທິງເຮືອນພຸ້ນນະ. ແມ່ນ. ຫົນທາງນີ້ຖືວ່າຂີ່ລົດບໍ່ໄດ້ເລີຍທຸກຄົນ. ບໍ່ໄດ້ເລີຍ. ດຽວມື້ໜ້າເນາະ ຝົນຕົກມາອີກ ດຽວເຮົາຈະພາຂີ່ລົດໄປເລາະເບິ່ງວ່າກົບເຮົາມັນຫຼາຍສ່ຳໃດ. ແມ່ນ. ຄວາມຫຼາຍເນາະທຸກຄົນ ຂຶ້ນຮອດເທິງເຮືອນ ແລ້ວກໍໄປຂຶ້ນຮອດຫົນທາງຄອນກຣີດຈັ່ງຊີ້. ໂອ້ ເຫຼືອເຟືອ. ບາດນີ້ເຮົາກໍຈະມາຈັບແມ່ພັນມັນໄປປ່ອຍເລີຍເນາະ ເພາະວ່າຊຸມນີ້ກໍຖືວ່າຮີດໄຂ່ອອກເບິດລະ. ຊຸມນີ້ຖືວ່າຮີດໄຂ່ເອົາເບິດແລ້ວເນາະນີ້. ເຮົາຕ້ອງຈັບເອົາຕົວຜູ້ກ່ອນບໍ່ແມ່? ບໍ່ແລະ. ຜູ້ແມ່ຈັບອອກເບິດເລີຍຫວາ? ແມ່ນ ຈັບອອກເບິດເລີຍ. ເພາະວ່າໄດ້ໄຂ່ເບິດແລ້ວແມ່ນບໍ່? ໄຂ່ເບິດແລ້ວນີ້ ປ່ອຍໄປເລີຍ ທຳມະຊາດເລີຍນີ້. ປ່ອຍເປັນແບບທຳມະຊາດເລີຍທຸກຄົນ ໃຫ້ມັນໄປກິນອາຫານເປັນທຳມະຊາດເລີຍ ມັນຈຶ່ງເປັນກົບແບບເນື້ອແໜ້ນ ບໍ່ຄືເກືອຫົວອາຫານເນາະ. ໃສ່ເບິ່ງດູ ບາງໂຕ ໂຕຜູ້ຕິ ຊຸມນີ້ ໂຕແມ່ຫວາ? ແມ່ນ ໂຕແມ່ອັນນີ້ ມັນຢາກໂຕນ້ອຍແລ້ວເນາະ. ແມ່ນ ມັນບີບໄຂ່ອອກເບິດແລ້ວເດ້. ບີບໄຂ່ແລ້ວໂຕມັນລີບແມ່ນບໍ່? ແມ່ນ ມັນມີແຕ່ໂຕແມ່ເບິດເດ້ ໂຕຜູ້ນະ. ໂຕຜູ້ມັນຈະມີ ໂອ້ ໂຕຜູ້ຕຸ້ຍເນາະ. ແມ່ນ. ເດີທຸກຄົນ ຢ່າລືມເດີ ສັງເກດທຸກເທື່ອວ່າ ກົບໂຕຜູ້ຈະມີຕາງແບບນີ້ ນີ້ ເຫັນບໍ່ ຕາງມັນນະ. ເວລາມັນຮ້ອງມັນຈະອາບ ອາບ ອາບເດ້. ໄປ ໄປ. ໂຕແມ່ມັນກໍຈະບໍ່ມີອັນນີ້. ໂຕແມ່ມັນເຫັນບໍ່? ສັງເກດເບິ່ງ ໂຕແມ່ບໍ່ມີປາງເດີ. ໂອ້ ແມ່ ໜັງມັນຄັກເວີຍ. ເຫັນບໍ່? ຖ້າສົມມຸດວ່າເອົາມາໃສ່ພື້ນຊີເມັນຈັ່ງຊີ້ນະ ຕີນມືມັນຈະກຸດ ແລ້ວກໍບໍ່ແຫຼມ ບໍ່ງາມ. ນີ້ ເຮົາປ່ອຍເປັນທຳມະຊາດນີ້ ໂອ້ ເຮົາຈະໄປຈັບອັນຢູ່ຄອກໃຫ້ເບິ່ງເດີວ່າ ເວລາກົບມັນຢູ່ອັນຕາມທຳມະຊາດ ດິ້ວມືດິ້ວຕີນມັນຈະງາມສວຍ. ຄືຈັ່ງຊີ້ເອົາມາໃສ່ພື້ນຊີເມັນຫັ້ນນະ ຕີນມືກຸດເບິດ. ປ່ອຍເລີຍ ໄປ. ພຸ້ນ ເຕັ້ນຂະຍົກ ຂະຍົກ ຂະຍົກໄປເລີຍ. ນີ້ອີໝູລັດທ່າແລ້ວພຸ້ນ. ແມ່ນນົກອີໝູຊິສັບບໍ່ຫັ້ນ? ຫ້າມກິນເດີ ນົກອີໝູ. ມາລະ ມາລະທຸກຄົນ. ນີ້ ໂຕນັ້ນມັນຈະກິນບໍ່? ນັ້ນໆໆໆ ແມ່ ແມ່ມັນຊິສັບກິນແທ້ເດ້ຫັ້ນແມ່. ໂອ້ ບໍ່ທັນ ບໍ່ທັນກົບດອກ. ນີ້ ມັນບໍ່ເຄີຍ. ເອົາ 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 ທັນບໍ່? ແລ້ວ ຈັ່ງໃດກໍບໍ່ທັນກົບ. ອີໝູ ນີ້ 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 ໂຕນີ້ຍັງຢູ່ນີ້ຢູ່ ອີໝູ ນີ້ນະ ເຫັນບໍ່? ແລ່ນ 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 ຢ່າ ຢຸດເດີ ຢຸດເດີ. ໄປລະ. ບໍ່ນີ້ຫັ້ນເອົາໄວ້ມາອີກຫວດໜຶ່ງເນາະ ຈະໄດ້ແຍກອອກ ຮັກສາບຳບັດກົບນ້ອຍ. ບໍ່ ຊຸມກ້ອນຫັ້ນໄດ້ປະມານເດືອນໜຶ່ງ ແລ້ວເຮົາກໍຈະແຍກ ທະຍອຍແຍກອອກມາ ໃຫ້ມັນໄດ້ຫຼາຍໆບໍ່ເນາະ. ບໍ່ເຊັ່ນມັນຢູ່ກັນຫຼາຍ ແລ້ວມັນກໍຍາດອາຫານການກິນ. ໂອ້ ມາສະອອນເອົາແທ້ວ່າທຸກຄົນເອີຍ ພຸ້ນນະ ຫຼາຍເຫຼືອເຫດເດີ. ອັນນີ້ຍັງຊິໄດ້ເອົາອັນຜ້າມາ ມາກາງຢູ່ເນາະ ເພາະວ່ານົກກັງແກຢູ່ໃກ້ໆນີ້ກໍກິນຄືກັນນີ້ ມາສັບກິນນະ. ຕ້ອງໄດ້ເອົາອັນຕະແໜງມາກາງ ຫຼືວ່າຕະໜ່າງ. ບໍ່ນີ້ບໍ່ຫຼາຍປານໃດ ຍັງເປັນລູກນ້ອຍໆເນາະທຸກຄົນ. ບໍ່ຮູ້ຊິຈັບໄດ້ບໍ່. ໂອ້ ຈັບບໍ່ໄດ້ຊ້ຳ. ນີ້ ເຫັນບໍ່ ລູກກົບນະທຸກຄົນ. ລູກໂຕກົບນີ້ຈະເປັນໂຕໃສໆ ຄັນລູກຂີ້ຄັນຄາກນີ້ຈະເປັນໂຕດຳໆ ກ້ຳໆເລີຍ. ຄັນລູກກົບຈະເປັນແບບນີ້ ເຫັນບໍ່ ໂຕມັນຈະໃສໆ. ໄປລະພຸ້ນ. ໄປ. ລູກກົບກັບລູກຂີ້ຄັນຄາກນີ້ຕ່າງກັນເນາະ. ພາສາໄທເອີ້ນວ່າຄັງຄົກ ລູກຂີ້ຄັນຄາກນະ. ມັນໂຕນ້ອຍຢູ່ເວີຍ ມັນໂຕນ້ອຍແລ້ວເຮົາ ບາງຄົນກໍຍັງແຍກບໍ່ອອກເນາະ ວ່າຫົວກົບກັບຫົວຂີ້ຄັນຄາກເປັນແບບໃດ. ໂອ້ ພີ່ນະ ເຮົາມາສະອອນບໍ່ນີ້ພີ່ນະທຸກຄົນເອີຍ ຍັງແຕກບໍ່ເບິດເດີນີ້ເດີ. ນີ້ໄຂ່ກົບນະ ແມ່ນເບິດເລີຍນີ້ ໄຂ່ກົບນີ້ທີ່ວ່າຍັງບໍ່ທັນແຕກ ບໍ່ເບິດນີ້ນະ. ມາເບິ່ງແຈນີ້ບັດນີ້ ນີ້ນະ ແມ່ນເບິດເດີນີ້ເດີທຸກຄົນ. ນີ້ແມ່ນຮວກກົບເບິດເລີຍນີ້ນະ ຮວກນ້ອຍໆແໜ້ນໆນີ້ ຍັງແຕກບໍ່ເບິດ. ຖ້າແຕກເບິດນີ້ ປູ້ ສະອອນຂະໜາດເລີຍນີ້ນະ. ແມ່ ຖ້າສົມມຸດວ່າເຮົາແຍກແຕ່ນ້ອຍຊິໄດ້ບໍ່? ບໍ່ແລ້ວ ບໍ່ໄດ້ແລ້ວ ບໍ່ທັນ ມັນບໍ່ທັນຮູ້ຈັກ ຍັງບໍ່ແຂງແຮງຫວາ? ແມ່ນ ເພາະວ່າຍັງສ່ຳນີ້ລະ ເຮົາຈະໄປບຳບັດລະປະມານອີກ 15 ມື້ພຸ້ນ. ອີກ 15 ມື້ພຸ້ນແມ່ນບໍ່ ຈຶ່ງຍ້າຍໄດ້ ຈຶ່ງແຍກໄດ້. ເພາະວ່າເຮົາຈະມາຄັດແຍກ ບອກໂຕໃດມັນໃຫຍ່ ເຮົາກໍຈະໄວ້ອີກຄອກໜຶ່ງ. ຄັນເຊັ່ນມັນຈະກິນລູກນ້ອຍເຮົາໝົດ ໂຕນ້ອຍມັນເບິດ ໂຕໃດແຕກກ່ອນ ໂຕໃດແຕກຫຼັງເນາະ. ພຸ້ນນະ ດຽວຍ່າງໄປອ້ອມໄປຟາກນັ້ນ ທີ່ວ່າໄຂ່ມັນຍັງແຕກບໍ່ເບິດ. ນີ້ ອັນນີ້ກໍແມ່ນນີ້ນະ ໄຂ່ທີ່ວ່າຍັງແຕກບໍ່ເບິດເດີນີ້ເດີ. ໂຕມັນເປັນໃສໆເນາະແມ່ເນາະ ບໍ່ຄືອັນຂີ້ຄັນຄາກ ຂີ້ຄັນຄາກມັນຈະເປັນໂຕດຳໆ ເຫັນບໍ່ທຸກຄົນ? ນີ້ເຮົາມືຕ້ອງໄປຊື່ໆ ນີ້ແມ່ນເບິດນີ້ນະ ນີ້ ໂຕນ້ອຍໆມັນຍັງລອຍບໍ່ຫັນ. ເອົາ ຊິພາຍ່າງເລາະໄປເບິ່ງອີກພຸ້ນ ແຖວນີ້ແມ່ນເບິດເລີຍເດີ ນີ້ນະ ເນີ້ຍ ມັນແຕກບໍ່ເບິດເລີຍນະ. ຫຼາຍແທ້ຫຼາຍວ່າແມ່ ນີ້ຈັກແມ່ນີ້ແມ່? ບໍ່ນີ້ 10 ແມ່ ສາມໂຕ ບໍ່ນີ້ 10 ແມ່. ແມ່ນ ຕົວຜູ້ອີກ 10 ແມ່ນບໍ່? ແມ່ນ. ປ້າ ຕົວຜູ້ອີກ 10 ພໍດີເປັນ 20 ໂຕເນາະ ຢູ່ໃນຄອກນີ້. ຕົວແມ່ 10 ໂຕ ຕົວແມ່ 10 ໂຕ ບໍ່ນີ້ຖືວ່າໄດ້ຫຼາຍແຮງ. ບໍ່ນີ້ຖ້າສົມມຸດວ່າແຍກອອກໄປໄດ້ປະມານ 10 ບໍ່ພຸ້ນຕົວະນີ້. ແມ່ນ ເບິ່ງວ່າຄວາມວ່າຫຼາຍນະ ຫຼາຍພິລຶກອີ່ຫຼີ. ໂອ້ ສະອອນ ປີນີ້ຖືວ່າປະສົບຜົນສຳເລັດຫຼາຍ. ປີກາຍນີ້ຍັງຖືວ່າເປັນປີທົດລອງ ປີນີ້ຖືວ່າສຳເລັດເລີຍເດີທຸກຄົນ ຮູ້ວິທີລະ. ນີ້ ມັນກໍເລີ່ມຕອດກິນຫົວອາຫານ ມັນຂຶ້ນມາກິນຫົວອາຫານທີ່ວ່າເຮົາຫວ່ານປີກີ້ນີ້. ມັນກໍໄປເປື່ອຍ ໄດ້ກິ່ນຄາວໄຂ່ໜ້ອຍໜຶ່ງ. ແມ່ ອັນໂຕທີ່ວ່າໃຫ້ອາຫານນີ້ ເຮົາໃຫ້ຕັ້ງແຕ່ມື້ມັນເກີດເລີຍບໍ່? ບໍ່. ຈັກມື້ເຮົາຈຶ່ງມາໃຫ້ມັນ? ຖ້າສົມມຸດວ່າມັນແຕກມາ ຈັກມື້ເຮົາໃຫ້ມັນ? 4-5 ມື້ 4-5 ມື້ແລ້ວຈຶ່ງປ້ອນອາຫານແມ່ນບໍ່? ແມ່ນ. ຫຼາຍ ຫຼາຍເຫຼືອເຫດເຕັມນີ້ນະ. ມາສະອອນຢູ່ຈຸດນີ້ນະ. ໂອ້ ນະ ແມ່ນເບິດໃນນີ້ນະ. ເອົາມືກວນໆເບິ່ງ. ນີ້ ປີນີ້ຖ້າໄດ້ຂາຍອີກ ປີໜ້າຈະຂະຫຍາຍບໍ່ອອກອີກຫຼາຍໆ ເຮົາຈະມາຂາຍ ເປັນທຸລະກິດເສີມເນາະ ອັນນີ້ເນາະ ເຂົາເອີ້ນວ່າທຸລະກິດພໍພຽງ. ນີ້ທຸກຄົນ ມື້ນີ້ເຮົາກໍຖືວ່າພາມາສອນວິທີໃຫ້ອາຫານລູກກົບເນາະ. ມື້ນີ້ເຮົາກໍຂໍຈົບຄລິບພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໄວ້ເດີ. ບາຍບາຍ.